ະບາຍດີເນາະ ນັກຮຽນເບິດທຸກຄົນ. ມື້ນີ້ນາຍຄູສຸວັດຈະມາສອນວິຊາຄະນິດສາດ. ຊົ່ວໂມງທີ່ແລ້ວເຮົາໄດ້ຮຽນບົດທີ 11 ແລ້ວເນາະ. ຊົ່ວໂມງທີ່ແລ້ວເຮົາໄດ້ຮຽນບົດທີ 6 ແລ້ວເນາະ. ມາມື້ນີ້ເຮົາຈະມາສືບຕໍ່ເຂົ້າສູ່ບົດທີ 7 ນຳກັນເລີຍເນາະ. ວິຊາຄະນິດສາດ ບົດທີ 7 ຫົວຂໍ້ຈະເວົ້າວ່າ ໂມງ ແລະ ປະຕິທິນ. ມື້ນີ້ເຂົ້າສູ່ບົດຮຽນໃໝ່ ຈະມາຮຽນກ່ຽວກັບໂມງ ແລະກໍປະຕິທິນນຳກັນເນາະ. ໂອເຄ ໂມງກໍຄືເຮົາໃຊ້ໂມງໃນການບອກເວລາແມ່ນບໍ່? ເຮົາຢາກຮູ້ວ່າດຽວນີ້ເວລາແມ່ນຈັກໂມງ ເຮົາກໍເອົາໂມງມາເບິ່ງແມ່ນບໍ່? ຄືເຮົາໃຊ້ຊີວິດປະຈຳວັນເລີຍ. ແລະກໍປະຕິທິນ ເຮົາໃຊ້ປະຕິທິນ ເຮົາໃຊ້ປະຕິທິນເພື່ອບອກວັນທີ ຫຼື ມື້. ຕົວຢ່າງ ມື້ນີ້ແມ່ນວັນທີຫຍັງ ແລ້ວກໍມື້ນີ້ແມ່ນມື້ວັນຫຍັງ ເຮົາສາມາດເບິ່ງປະຕິທິນໄດ້ແມ່ນບໍ່? ໂອເຄ ໂອເຄ ເຮົາກັບມາເບິ່ງ ໂອເຄ ເຮົາກັບມາເວົ້າກ່ຽວກັບໂມງອີກເທື່ອໜຶ່ງເນາະ. ໂມງຈະມີຫຼາຍຮູບແບບ ຄືທີ່ຫຼານໆເຄີຍເຫັນໃນແຕ່ລະບ່ອນແຕ່ລະແຫ່ງຢູ່ເຂດບ້ານເຮົາ ຫຼືວ່າແຕ່ລະບ່ອນທີ່ພວກຫຼານໄດ້ໄປມາແລ້ວເນາະ. ໂມງໃນນີ້ ໂມງຈະມີຫຼາຍຮູບແບບແມ່ນບໍ່? ຕົວຢ່າງ ໂມງຫ້ອຍຝາແມ່ນບໍ່? ໂມງຫ້ອຍຝາ. ຕໍ່ໄປ ໂມງໃສ່ແຂນ. ນອກຈາກນີ້ກໍຍັງຈະມີສະມາດວັອດ ຫຼືວ່າໂມງທີ່ສາມາດໃສ່ຊິມໂທກໍໄດ້ ຫຼືວ່າວັດອັດຕາການເຕັ້ນຂອງຫົວໃຈກໍໄດ້ ຫຼືວ່າວັດຄວາມດັນກໍໄດ້ ແບບນີ້ເນາະ. ຈະມີຫຼາຍໆແບບໂມງ ຫຼືວ່າພວກຫຼານຈະເບິ່ງໂມງຕາມໂທລະສັບ ໜ້າຈໍໂທລະສັບ ໜ້າຈໍຄອມພິວເຕີ ຫຼືວ່າຕາມລົດ ຕາມພາຫະນະຕ່າງໆເນາະ ສາມາດເບິ່ງໂມງໄດ້. ຕໍ່ໄປ ປະຕິທິນ ປະຕິທິນກໍເຊັ່ນດຽວກັນເນາະ ຈະມີຫຼາຍແບບເນາະ ກໍຄືແບບຕັ້ງບໍ ແບບຫ້ອຍຝາບໍ ຫຼືວ່າພວກຫຼານສາມາດເຂົ້າໄປເບິ່ງຕາມແອັບຢູ່ໂທລະສັບ ຢູ່ຄອມພິວເຕີກໍໄດ້ເນາະ ຫຼືວ່າສາມາດເສີດເຂົ້າເບິ່ງໃນກູເກີ ອິນເຕີເນັດຕ່າງໆກໍໄດ້ເນາະ. ອັນນີ້ນາຍຄູໄດ້ແນະນຳກ່ຽວກັບໂມງ ແລະ ປະຕິທິນຕ່າງໆເນາະ. ຕໍ່ໄປເຮົາຈະມາເຂົ້າສູ່ບົດຮຽນນຳກັນ. ໂອເຄ ໃຫ້ທຸກຄົນເປີດໄປບົດທີ 7 ໂມງ ແລະ ປະຕິທິນ. ຂໍ້ທີ 1 ຂໍ້ທີ 1 ເນາະ ຂໍ້ທີ 1 ວິທີອ່ານໂມງ. ຂໍ້ທີ 1 ວິທີອ່ານເວລາໃນໂມງເນາະ ເຮົາຈະມາເບິ່ງນຳກັນ. ຂໍ້ທີ 1 ນ້ອຍ ມາກວດເບິ່ງວິທີອ່ານເວລາໃນໂມງນຳກັນ. ຄືຢູ່ນີ້ເນາະ ນາຍຄູເວົ້າໄປແລ້ວ ໂມງແມ່ນໃຊ້ສະແດງເວລາແມ່ນບໍ່? ໃນການອ່ານໂມງ ເຂົາເຈົ້າກໍຈະອ່ານວ່າໂມງ ຫຼັງຈາກນັ້ນກໍນາທີ. ບາດນີ້ເຮົາມາເບິ່ງວິທີອ່ານໂມງນຳກັນເນາະ. ວິທີອ່ານໂມງ ຂໍ້ທີ 1 ນ້ອຍເນາະ ກ່ອນອື່ນໃຫ້ອ່ານໂມງດ້ວຍເຂັມໂມງເນາະ ເຂັມສັ້ນ. ພວກຫຼານຈະສັງເກດເຫັນແມ່ນບໍ່? ຢູ່ໂມງຫ້ອຍຝາຕ່າງໆ ຈະມີເຂັມສັ້ນແມ່ນບໍ່? ເຂັມສັ້ນ ໃນປຶ້ມກໍເຊັ່ນ ທຸກຄົນຈະສັງເກດເຫັນແມ່ນບໍ່? ຢູ່ຕາມເຮືອນ ຫຼືວ່າຕາມສະຖານທີ່ຕ່າງໆ ທຸກຄົນສັງເກດເຫັນແມ່ນບໍ່? ຢູ່ຕາມເຮືອນ ຫຼືວ່າຕາມໂຮງຮຽນ ຫຼືວ່າສະຖານທີ່ຕ່າງໆ ຈະມີໂມງຫ້ອຍຝາ. ໃນໂມງຫ້ອຍຝາ ສ່ວນຫຼາຍເຮົາຈະໃຊ້ເຂັມໃນການຊີ້ບອກໂມງ ຊີ້ບອກນາທີ ຫຼື ຊີ້ບອກວິນາທີເນາະ. ແຕ່ວ່າໃນປຶ້ມຂອງເຮົາ ເຂົາເຈົ້າຈະສະແດງແຕ່ສອງເຂັມ ກໍຄືເຂັມໂມງ ແລ້ວກໍເຂັມນາທີ. ໃຫ້ທຸກຄົນສັງເກດເບິ່ງນຳກັນ ຫຼືວ່າຕິດຕາມເບິ່ງນຳກັນ. ເຂັມສີແດງນີ້ເນາະ ເຂັມສັ້ນສີແດງຈະແມ່ນເຂັມໂມງເນາະ ແລ້ວກໍເຂັມສີດຳນ້ອຍກວ່າສີແດງ ສີດຳແຕ່ວ່າຍາວກວ່າ ໂຕນີ້ຈະເປັນເຂັມນາທີເນາະ. ສ່ວນເຂັມວິນາທີໃນບົດຮຽນຂອງພວກເຮົາຈະຍັງບໍ່ທັນມີເນາະ. ສະນັ້ນເຮົາຈະມາຮຽນເຂັມໂມງກັບເຂັມນາທີກ່ອນເນາະ. ໂອເຄ ແລ້ວວິທີເບິ່ງໂມງນະ ເບິ່ງແບບໃດ? ເຮົາມາເບິ່ງນຳກັນ. ຕົວຢ່າງໃນຮູບອັນນີ້ເນາະ ເຂັມສີແດງ ເຂັມໂມງ ມັນຊື່ 8 ໂມງແມ່ນບໍ່? ເຂັມສີແດງ ເຂັມໂມງ ມັນຊື່ເລກ 8 ກໍສະແດງວ່າ 8 ໂມງເນາະ. ບາດນີ້ເຮົາມາເບິ່ງເຂັມນາທີ ບາດນີ້ເຮົາມາເບິ່ງເຂັມນາທີນຳກັນ. ເຂັມນາທີມັນຊື່ເລກ ເຂັມນາທີມັນຊີ້ໄປຊື່ເລກ 12 ບາດນີ້ມັນຊີ້ໄປຊື່ເລກ 12 ຈະແມ່ນຈັກນາທີ? ເຮົາຍັງບໍ່ຮູ້ແມ່ນບໍ່? ສະນັ້ນເຮົາມາເບິ່ງຕໍ່ໄປເນາະ. ໂຕນີ້ກໍຈະຢູ່ໃນປຶ້ມເຊັ່ນດຽວກັນເນາະ ກໍຄືຂໍ້ທີ 2 ນ້ອຍ ເຂົາເຈົ້າວ່າອ່ານນາທີເນາະ ດ້ວຍເຂັມນາທີ ເຂັມຍາວແມ່ນບໍ່? ເມື່ອກີ້ເຮົາລົມກັນແລ້ວ ເລກຢູ່ທາງໃນນີ້ສີດຳ ເລກ 1 ເລກ 2 ຈົນຮອດເລກ 12 ໂຕນີ້ຈະແມ່ນຕົວເລກທີ່ບອກໂມງເນາະ ຕົວເລກທີ່ບອກໂມງ. ຖ້າວ່າເຂັມໂມງຊື່ເລກ 12 ກໍເປັນ 12 ໂມງ, ຊື່ເລກ 1 ກໍເປັນ 1 ໂມງ, ຊື່ເລກ 2 ກໍເປັນ 2 ໂມງ. ແຕ່ນາຍຄູຢາກຍົກຕົວຢ່າງເນາະ ດຽວນີ້ນາຍຄູຢາກຍົກຕົວຢ່າງ ແຕ່ວ່າດຽວນີ້ເຮົາມາຮຽນຮູ້ນາທີກ່ອນເນາະ. ທຸກຄົນສັງເກດເຫັນແມ່ນບໍ່? ຈະມີເລກສີແດງທີ່ຢູ່ນອກວົງມົນໂມງນີ້ນຳກັນ. ໂຕນີ້ຈະແມ່ນເລກທີ່ບອກນາທີເນາະ. ເລກ 12 ນີ້ຈະເປັນ ຖ້າເລກ 12 ທາງໃນ ທາງນອກຈະເປັນເລກ 0 ໝາຍຄວາມວ່າແນວໃດ? 12 ຖ້າວ່າເຂັມນາທີຊື່ເລກ 12 ແນ່ນອນວ່າຈະເປັນ 0 ນາທີ. ຖ້າວ່າເຂັມນາທີຊື່ເລກ 1 ກໍຈະເປັນ 5 ນາທີ ແບບນີ້. ແຕ່ວ່າເພາະວ່າຈາກເລກ 0 ຫາເລກ 5 ຫຼືວ່າຈາກເລກ 12 ຫາເລກ 1 ຈະມີຂີດນ້ອຍ ນ້ອຍໆນີ້ແມ່ນບໍ່? ຫ້າຂີດ. ສະແດງຂີດນ້ອຍໆນີ້ຈະເປັນຂີດນາທີ. ຖ້າວ່າເຂັມນາທີຊື່ເລກ 12 ມັນກໍຈະເປັນ 0 ນາທີ. ຖ້າວ່າມັນຂຶ້ນມາໜຶ່ງຂີດ ມັນກໍຈະເປັນ 1 ນາທີ, ຂຶ້ນມາສອງຂີດເປັນ 2 ນາທີ, ຂຶ້ນມາສາມຂີດເປັນ 3 ນາທີ, ຂຶ້ນມາສີ່ຂີດເປັນ 4 ນາທີ ແລະ ຂຶ້ນມາຫ້າຂີດກໍຈະເປັນ 5 ນາທີ. ອັນນີ້ແມ່ນເຂັມນາທີ. ຖ້າມັນຂຶ້ນມາຈົນຮອດຊື່ເລກ 2 ສີດຳນີ້ ເຮົາເບິ່ງເລກທາງນອກເລກນາທີ ມັນກໍຈະເປັນ 10 ນາທີເນາະ. ຫຼັກໆໃຫ້ທຸກຄົນຈື່ວ່າ ເຂັມສັ້ນຈະແມ່ນເຂັມໂມງ ແລະກໍເລກທີ່ບອກໂມງຈະແມ່ນເລກຢູ່ທາງໃນຂອງໂມງນີ້ເນາະ. ເຮົາເບິ່ງຮູບນີ້ເປັນຕົວຢ່າງເລີຍ. ແລ້ວເລກທີ່ບອກນາທີຈະເປັນເລກສີແດງທີ່ຢູ່ທາງນອກນີ້ເນາະ. ທຸກຄົນສັງເກດເລີຍ ຊື່ເລກ 12 ນະຈະເປັນເລກ 0 ຊື່ເລກ 1 ຈະເປັນເລກ 5 ໝາຍຄວາມວ່າຈາກ 12 ຫາ 1 ນີ້ມັນຈະຂຶ້ນ 5 ນາທີເນາະ ເພາະວ່າມັນຈະມີຂີດນ້ອຍນີ້ ຂີດນ້ອຍໆນີ້ຫ້າຂີດ ກໍຈະເປັນຂີດລະ 1 ນາທີເນາະ. ແລ້ວບັດນີ້ເຮົາມາເບິ່ງ ແລ້ວມາບອກໂມງໃນຮູບເມື່ອກີ້ນຳກັນເນາະ. ໂອເຄ ບາດນີ້ເຮົາຮູ້ການເບິ່ງນາທີແລ້ວແມ່ນບໍ່? ແລ້ວກໍເຮົາກໍ ບາດນີ້ເຮົາໄດ້ຮູ້ວ່າເຂັມສີແດງຊື່ເລກຫຍັງກໍເປັນເທົ່ານັ້ນໂມງແມ່ນບໍ່? ເພາະເຂັມສີແດງແມ່ນເຂັມໂມງ ແລ້ວກໍເຂັມນາທີ ມັນຊື່ເລກຫຍັງ ເຮົາຈະຮູ້ແລ້ວວ່າມັນຈັກນາທີ ເພາະວ່າເຮົາໄດ້ຮຽນຮູ້ເມື່ອກີ້ເດ້. ຖ້າວ່າຊື່ເລກ 12 ແບບນີ້ຕ້ອງແມ່ນ 0 ນາທີແມ່ນບໍ່? ເຮົາເບິ່ງເມື່ອກີ້ເນາະ ເປັນ 0 ນາທີ. ສະນັ້ນ ໂຕນີ້ກໍຈະແມ່ນຮູບໂຕນີ້ເນາະ ຮູບໂຕນີ້ຈະແມ່ນ 8 ໂມງ 00 ນາທີເນາະ. 8 ໂມງ 00 ນາທີ. ທຸກຄົນກໍຂຽນນາທີນີ້. ຖ້າວ່າທຸກຄົນບໍ່ຢາກຂຽນນາທີແບບນີ້ ທຸກຄົນກໍສາມາດຂີດລົງມາແບບນີ້ເລີຍກໍໄດ້ ຫຼືວ່າທຸກຄົນຈະຂຽນເປັນ 00 ນາທີຢູ່ນີ້ກໍໄດ້ເນາະ ເພາະວ່ານາຍຄູຂຽນລຳບາກເນາະ ເພາະວ່າ ໃຊ້ບິກຢູ່ໃນຄອມພິວເຕີ ມັນຂຽນລຳບາກ ຂຽນອາດຈະບໍ່ງາມ. ແຕ່ວ່າຖ້າທຸກຄົນຂຽນໃສ່ປຶ້ມຂຽນ ໃຫ້ທຸກຄົນຂຽນງາມໆເນາະ. ໂອເຄ ຫຼືວ່າຖ້າວ່າບໍ່ຢາກຂຽນ ໃຫ້ທຸກຄົນຂີດຢູ່ເທິງເລກສູນຫັ້ນກໍໄດ້ເນາະ. ໂອເຄ 8 ໂມງ 00 ນາທີ. ບາດນີ້ເຮົາມາເບິ່ງຮູບຕໍ່ໄປ. ໂຕນີ້ເຂັມສີແດງ ເຂັມໂມງ ມັນກໍຍັງ ມັນກາຍເລກ 8 ໄປໜ້ອຍໜຶ່ງເນາະ ແຕ່ວ່າມັນຍັງຢູ່ໃນລະຫວ່າງ 8 ຫາ 9 ສະແດງວ່າຍັງແມ່ນ 8 ໂມງເນາະ. ເພາະວ່າເຂັມນາທີມັນກາຍຈາກ 00 ນາທີມາຫຼາຍແລ້ວ ເຂັມໂມງມັນກໍຈະຂະຫຍັບຂຶ້ນໄປເທື່ອລະໜ້ອຍ ເທື່ອລະໜ້ອຍ ແມ່ນບໍ່? ບາດນີ້ ອັນນີ້ກໍຍັງແມ່ນ 8 ໂມງ 8 ໂມງຈັກນາທີ? ບາດນີ້ພວກຫຼານກໍມາສັງເກດເບິ່ງເຂັມນາທີ ເຂັມສີດຳນີ້ນຳກັນ. ພວກຫຼານກໍຂຽນ 8 ໂມງ 8 ໂມງ 8 ໂມງເນາະ. ບາດນີ້ຈັກນາທີ? ເຮົາມາເບິ່ງ ເມື່ອກີ້ວິທີເບິ່ງນາທີ. ຖ້າວ່າຊື່ເລກ 12 ນີ້ແມ່ນ 0 ນາທີ, ມາຊື່ເລກ 1 ນີ້ແມ່ນ 5 ແມ່ນບໍ່? ຊື່ເລກ 2 ນີ້ແມ່ນ 10, ຊື່ເລກ 3 ນີ້ແມ່ນ 15 ແລ້ວກໍມາຊື່ເລກ 4 ນີ້ແມ່ນ 20. ສະແດງວ່າຮູບນີ້ຈະແມ່ນ 8 ໂມງ 20 ນາທີເນາະ. ທຸກຄົນກໍຂຽນ 8 ໂມງ 20 ນາທີ ຫຼືວ່າ 8 ໂມງ 20 ແລ້ວກໍຂີດຢູ່ເທິງນີ້ ໝາຍຄວາມວ່ານາທີເນາະ. ຈາກສອງຕົວຢ່າງນີ້ ເຊື່ອວ່ານ້ອງນັກຮຽນຈະເຂົ້າໃຈ, ແຕ່ວ່າຖ້າບໍ່ເຂົ້າໃຈ ເຮົາມາເບິ່ງຮູບທີສາມກໍໄດ້. ໂອເຄ ມາຕໍ່ຮູບທີສາມເລີຍທຸກຄົນ. ຮູບທີສາມ ເຮົາສັງເກດເບິ່ງ ເຂັມໂມງນີ້ແມ່ນເຂັມໂມງ ເຂັມສີແດງນີ້ແມ່ນບໍ່? ມັນຍັງຢູ່ໃນບໍລິເວນ 8 ຫາ 9 ຍັງບໍ່ທັນຮອດເລກ 9 ເທື່ອ. ແຕ່ວ່າມັນເກືອບຈະຮອດ. ໃນກໍລະນີນີ້ ເຮົາຕ້ອງມາເບິ່ງເຂັມນາທີເນາະ. ມັນຍັງບໍ່ທັນຮອດເລກ 9 ສະແດງວ່າມັນຍັງແມ່ນ 8 ໂມງຄືເກົ່າເນາະ, ຍັງແມ່ນ 8 ໂມງຄືເກົ່າ. ທຸກຄົນກໍຂຽນ 8 ໂມງຢູ່ນີ້. 8 ໂມງ ບາດນີ້ ຈັກນາທີ? ຈັກນາທີ? ທຸກຄົນກໍມາເບິ່ງເຂັມນາທີ ກໍຄືເຂັມສີດຳ. ວິທີເບິ່ງນາທີເຮົາໄດ້ຮຽນເມື່ອກີ້ແລ້ວແມ່ນບໍ່? ຖ້າວ່າເຂັມນາທີຊື່ເລກ 12 ເປັນ 0, ຖ້າໄປຫາເລກ 1 ເປັນ 5, ຮອດເລກ 2 ເປັນ 10, ເລກ 3 ເປັນ 15, ເລກ 4 ເປັນ 20, ເລກ 5 ເປັນ 15, ຊື່ເລກ 6 ເປັນ 30, ຊື່ເລກ 7 35, ຊື່ເລກ 8 40, ເລກ 9 45. ແຕ່ຕອນນີ້ເຂັມນາທີມັນມາຫາຊື່ເລກ 10, ເລກ 10 ສະແດງວ່າແມ່ນ 50 ແມ່ນບໍ່? ຂໍ້ນີ້ກໍຈະເປັນ 8 ໂມງ 50 ນາທີ. ໂອເຄ 8 ໂມງ 50 ນາທີ. ທຸກຄົນສາມາດຂີດລົງມາເລີຍເນາະ, ບໍ່ຂຽນນາທີກໍໄດ້ ຫຼືວ່າຢາກຂຽນກໍຂຽນກໍດີ. ໂອເຄ 8 ໂມງ 50 ນາທີ. ບາດນີ້ເຮົາມາເບິ່ງຮູບຕໍ່ໄປ. ຮູບນີ້ສັງເກດເບິ່ງເລີຍ ເຂັມສີແດງ ເຂັມໂມງນີ້ມັນຊື່ເລກ 9 ຕົງໆເປະໆເລີຍແມ່ນບໍ່? ແລ້ວກໍເຂັມນາທີນີ້ມັນຊື່ເລກ 12 ສະແດງວ່າຈະແມ່ນ 9 ໂມງ 9 ໂມງຈັກນາທີ? ໂອເຄ 9 ໂມງ ຊື່ເລກ 12 ເຂັມນາທີມັນຊື່ເລກ 12. ເມື່ອກີ້ເຮົາ ວິທີການເບິ່ງນາທີ ຖ້າມັນຊື່ເລກ 12 ຕ້ອງແມ່ນ 00 ແມ່ນບໍ່? 9 ໂມງ 00 ນາທີ. ໂອເຄ ແລ້ວກໍຂີດຢູ່ເທິງແບບນີ້. ຕໍ່ໄປ ສຸດທ້າຍ ເຂັມໂມງມັນກາຍເລກ 9 ໄປໜ້ອຍໜຶ່ງ, ແຕ່ຖ້າວ່າບໍ່ຕັ້ງໃຈເບິ່ງດີໆ ທຸກຄົນຈະເຫັນວ່າມັນຊື່ເລກ 9 ແຕ່ວ່າຄວາມຈິງມັນກາຍເລກ 9 ໄປໜ້ອຍໜຶ່ງ, ກໍຍັງແມ່ນ 9 ໂມງຄືເກົ່າເນາະ 9 ໂມງ. ທຸກຄົນກໍຂຽນ 9 ໂມງ. ໃນຄູຂຽນບໍ່ງາມເນາະ ເພາະວ່າໃຊ້ບິກຢູ່ຄອມພິວເຕີມັນລຳບາກເນາະ. ທຸກຄົນຖ້າວ່າໃຊ້ສໍດີໆຂຽນ ມັນໜ້າຈະງາມເນາະ. ໂອເຄ 9 ໂມງຈັກນາທີ? ເມື່ອກີ້ເຮົາເບິ່ງເຂັມນາທີ ເຮົາຮູ້ວິທີອ່ານເຂັມນາທີແລ້ວ. ເຮົາເບິ່ງເນາະ ເຂັມນາທີເຂັມສີດຳນີ້ມັນຊື່ເລກ 1 ຈາກ 12 ເປັນ 0 ມາຫາເລກ 1 ເປັນ 5 ແນ່ນອນຕ້ອງແມ່ນ 9 ໂມງ 5 ນາທີ. ວິທີຂຽນນາທີທີ່ຍັງບໍ່ທັນຮອດ 10 ໃຫ້ທຸກຄົນ ອາດຈະເປັນ 1 2 3 ນາທີ ຈົນຮອດ 9 ນາທີ ໃຫ້ທຸກຄົນຂຽນເລກ 0 ໃສ່ກ່ອນເດີ. ຂຽນເລກ 0 ໃສ່ທາງໜ້າກ່ອນ. ຍົກຕົວຢ່າງ ອັນນີ້ແມ່ນ 9 ໂມງ 5 ນາທີ ກໍເປັນ 9 0 ແລ້ວກໍ 5. ໂອເຄ ແລ້ວກໍຂີດຢູ່ເທິງ ຫຼືຂຽນນາທີກໍໄດ້. ໂອເຄ ອັນນີ້ຈະເປັນຕົວຢ່າງການນັບໂມງ ແລ້ວກໍນັບນາທີໃນບົດນີ້ເນາະ. ທຸກຄົນສາມາດເບິ່ງ ແລ້ວກໍຕິດຕາມວິດີໂອທີ່ນາຍຄູໄດ້ສອນໄປນີ້. ຫຼັງຈາກນັ້ນ ເບິ່ງຕິດຕາມແລ້ວ ຖ້າວ່າມີຕົວໃດຍັງບໍ່ທັນເຂົ້າໃຈ ສາມາດແຊັດມາຫານາຍຄູສວດ ແລ້ວກໍນາຍຄູຈັນໄດ້ເດີ ຫຼືວ່າໂທຫາກໍໄດ້ເຈົ້າ. ຖ້າວ່າທຸກຄົນເບິ່ງແລ້ວເຂົ້າໃຈແລ້ວ ໃຫ້ທຸກຄົນມາເຮັດກິດຈະກຳຕໍ່ໄປເລີຍ ກໍຄືມັນຈະຢູ່ໃນໜ້າທີ 72 ແລະກໍໜ້າທີ 73 ເນາະ. ກິດຈະກຳ ຫຼືວ່າບົດຝຶກຫັດແມ່ນໃຫ້ທຸກຄົນອ່ານເນາະ, ອ່ານໂມງ ແລະກໍອ່ານນາທີ ແລ້ວກໍຂຽນໃສ່ກ່ອງຮູບພາບເຫຼົ່ານີ້ ຫຼືວ່າຂຽນຢ່ອງໃສ່ເທິງກໍໄດ້. ເລືອກບ່ອນທີ່ມັນວ່າງ ແລ້ວກໍດີ ແລ້ວກໍແຈ້ງ ແລ້ວກໍຂຽນໃສ່. ນາຍຄູຈະຍົກຕົວຢ່າງຂໍ້ທີ 1 ເນາະ, ມັນຈະມີຕັ້ງແຕ່ຂໍ້ທີ 1 ຮອດຂໍ້ທີ 8. ນາຍຄູຈະຍົກຕົວຢ່າງຂໍ້ທີ 1 ໃຫ້ທຸກຄົນເບິ່ງນຳກັນ. ຂໍ້ທີ 1 ເຂັມສີແດງ ເຂັມໂມງເນາະ ຊື່ເລກ 9 ແມ່ນບໍ່? ເຂັມສີແດງ ເຂັມໂມງນີ້ຊື່ເລກ 9 ແຕ່ວ່າມັນກາຍເລກ 9 ໄປໜ້ອຍໜຶ່ງ ຢູ່ໃນລະຫວ່າງ 9 ຫາ 10. ອັນນີ້ແນ່ນອນຕ້ອງແມ່ນ 9 ໂມງແມ່ນບໍ່? 9 ໂມງ 9 ໂມງຈັກນາທີ? 9 ໂມງຈັກນາທີ? ເຮົາມາເບິ່ງເຂັມນາທີ ເຂັມສີດຳນີ້ ຖ້າຊື່ເລກ 12 ແມ່ນ 0 ນາທີ ມາຫາເລກ 1 ນີ້ແມ່ນ 5 ນາທີ ແຕ່ວ່າມັນຊື່ເລກ 2 ກໍຕ້ອງແມ່ນ 10 ນາທີແມ່ນບໍ່? ທຸກຄົນກໍຂຽນ 9 ໂມງ 10 ນາທີຢູ່ນີ້. ຂຽນນາທີກໍໄດ້ ຫຼືວ່າຂີດຢູ່ເທິງນີ້ກໍໄດ້. ໂອເຄ ອັນນີ້ແມ່ນຕົວຢ່າງ. ທີ່ເຫຼືອຂໍ້ 2 ຂໍ້ 3 ຂໍ້ 4 ຂໍ້ 5 ຂໍ້ 6 ຂໍ້ 7 ຂໍ້ 8 ໃຫ້ນ້ອງໆໄປເຮັດເດີ. ຫຼັງຈາກເຮັດແລ້ວແລ້ວ ກໍຖ່າຍຮູບສົ່ງໃຫ້ນາຍຄູທັງສອງຄົນກວດເບິ່ງນຳກັນເນາະ. ແຕ່ວ່າຢາກລົບກວນໃຫ້ສົ່ງສ່ວນຕົວເດີ. ຖ້າຜູ້ໃດເຮັດກ່ອນແລ້ວສົ່ງເຂົ້າກຸ່ມ ແນ່ນອນ ນັກຮຽນທີ່ເຮັດຕາມຫຼັງບາງທີກໍຂີ້ຄ້ານຟັງວິດີໂອ ຫຼືວ່າຂີ້ຄ້ານຮຽນ ຈະໄປກັອບປີ້ຂອງພວກຫຼານ ຫຼືໄປກາຍຂອງພວກຫຼານທີ່ສົ່ງກ່ອນນັ້ນ ແລ້ວກໍສົ່ງໃຫ້ນາຍຄູ. ສະນັ້ນຢາກໃຫ້ສົ່ງສ່ວນຕົວເນາະເຈົ້າ. ໂອເຄ ການສອນບົດນີ້ຂອງນາຍຄູກໍຈົບລົງແຕ່ພຽງເທົ່ານີ້. ຖ້າວ່າມີຕົວໃດບໍ່ທັນເຂົ້າໃຈ ຫຼືວ່າສັບສົນ ກໍສາມາດແຊັດຫາ ຫຼືວ່າໂທຫານາຍຄູທັງສອງໄດ້ເດີ. ສຳລັບວິດີໂອນີ້ກໍໝົດສ່ຳນີ້ເນາະ. ບາຍບາຍ. ຂອບໃຈ. ບາຍບາຍ.